ມາແຕ່ໄທຫັ້ນນາ ຢ່າສູ່ເອົານິໄສນັກເລງມາແຕ່ໄທເດີ ຢ້ານ ເອົາເອີຍ ຍອມລະ ຂໍກິນແບບມ່ວນໆຊາ ມາແຕ່ໄທກໍຍິນດີນຳ ເອົາເງິນເອົາຄຳມາຝາກພໍ່ຝາກແມ່ເດີ ອ້າຍເດີ ຢ່າສູ່ມາເອົານິໄສນັກເລງຄົນໄທມາໂຊແຖວນີ້ ບໍ່ເຮັດ ບໍ່ເຮັດ ຍອມເດີ ເອົາເດີ ຊິຕີຊິຂ້າ ດຽວປີນີ້ຂໍຍອມຊະກ່ອນ ຂໍກິນແບບມີຄວາມສຸກຊາ ເອົາເອີຍ ພັກຜ່ອນແດ່ເດີ ມາແຕ່ໄທຫັ້ນນາ. ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ ວັນນີ້ເປັນວັນທີ 12 ເມສາຍົນ ປີ ພ.ສ. 2568 ທຸກຄົນເນາະ ຕອນນີ້ບ່າວຕົ້ນກໍຍັງຢູ່ທີ່ໂຮງພະຍາບານຄືເກົ່າເນາະທຸກຄົນ ບ່າວຕົ້ນຍັງຢູ່ທີ່ໂຮງພະຍາບານຄືເກົ່າ ບໍ່ຮູ້ວ່າມື້ນີ້ຊິໄດ້ກັບບ້ານບໍ່ ຫຼືວ່າມື້ອື່ນເນາະ ໜ້າຊິປະມານມື້ອື່ນທຸກຄົນ ໜ້າຊິປະມານມື້ອື່ນ. ບ່າວຕົ້ນກໍມາໂຮງພະຍາບານຕັ້ງແຕ່ວັນທີ 9 ເນາະ ວັນທີ 9 ຕອນບ່າຍໆ ມື້ນີ້ກໍວັນທີ 12 ໝໍເພິ່ນວ່າໜ້າຈະວັນອາທິດຊິໄດ້ກັບທຸກຄົນ ໜ້າຊິວັນອາທິດ. ໂຕເລັກກໍແຂງແຮງດີທຸກຄົນເນາະ ແຂງແຮງດີ ລູກສາວຂອງບ່າວຕົ້ນກໍ 3 ໂລ 8.5 ເນາະ 3855 ເນາະທຸກຄົນ ຖືວ່າແຂງແຮງພໍສົມຄວນ. ຄລິບທີ່ພີ່ນ້ອງເຫັນໄປນັ້ນກໍຄືຄລິບຂອງໜຸ່ມລາວຄົນໜຶ່ງທຸກຄົນ ໜຸ່ມລາວຄົນໜຶ່ງ ເຊິ່ງເພິ່ນອາດຈະບໍ່ເຄີຍມາປະເທດໄທເນາະ ບໍ່ເຄີຍມາທຳງານຢູ່ໃນປະເທດໄທ ເປັນລູກຄົນລວຍວ່າງ່າຍຊະ ຫຼືວ່າເປັນຄົນຂີ້ຄ້ານກໍວ່າໄດ້ເນາະ ມີສອງຢ່າງ ຖ້າບໍ່ລວຍກໍຂີ້ຄ້ານ ເຖິງບໍ່ໄດ້ມາທຳງານໃນປະເທດໄທ. ເພິ່ນເຕືອນແຮງງານລາວທີ່ກັບຈາກປະເທດໄທ ເພິ່ນເຕືອນວ່າ ກັບມາຈາກປະເທດໄທ ຢ່າເອົານິໄສນັກເລງ ຢ່າເອົານິໄສອັນຕະພານມາໃຊ້ຢູ່ປະເທດລາວ ເພິ່ນວ່າເນາະ. ເວລາຊ່ວງສົງການປີໃໝ່ ຊິເຫັນໄວລຸ້ນຕ່ອຍກັນ ຕີກັນ ເມົາລະອາລະວາດ ເພິ່ນກໍເລີຍແບບວ່າເຕືອນແຮງງານລາວເນາະ ຢ່າເອົານິໄສອັນຕະພານ ຢ່າເອົານິໄສນັກເລງປະເທດໄທມາໃຊ້ ເພິ່ນວ່າເນາະ. ບ່າວຕົ້ນບອກເລີຍວ່າ ຜູ້ຊາຍຄົນນີ້ບໍ່ເຄີຍເຂົ້າມາປະເທດໄທເນາະ ບໍ່ເຄີຍເຂົ້າມາປະເທດໄທ. ແຕ່ກ່ອນບ່າວຕົ້ນຕັ້ງແຕ່ 20 ກວ່າປີທີ່ແລ້ວເນາະ ຕັ້ງແຕ່ບ່າວຕົ້ນອາຍຸ 18 19 ປີ ບ່າວຕົ້ນກະຄິດແບບນີ້ນະທຸກຄົນ ຄິດວ່າປະເທດໄທເປັນປະເທດທີ່ວຸ່ນວາຍ ປະເທດໄທເປັນປະເທດທີ່ບໍ່ສະຫງົບເນາະ ແຕ່ກ່ອນເນາະ ແຕ່ກ່ອນບ່າວຕົ້ນຍັງບໍ່ມີໂທລະສັບ ຍັງບໍ່ມີທີວີເນາະ. ບ່າວຕົ້ນກໍບໍ່ຜິດ ເພາະບ່າວຕົ້ນກໍບໍ່ຮູ້ ແຕ່ກ່ອນບ່າວຕົ້ນບໍ່ຮູ້ ບ່າວຕົ້ນເຫັນແຕ່ໃນຂ່າວເນາະ ຂ່າວຊ່ອງໄທ ຄົນລາວຊິມັກນິຍົມເບິ່ງຂ່າວຊ່ອງໄທ. ສຳນັກຂ່າວຂອງໄທເນາະ ບ່າວຕົ້ນຂໍເອີ່ຍຊື່ສຳນັກຂ່າວຂອງໄທ. ສຳນັກຂ່າວຂອງໄທນີ້ ຄົນລາວນີ້ຕິດສຳນັກຂ່າວຂອງໄທນີ້ງ່ອມແງ່ມ ເພາະວ່າຫຍັງທຸກຄົນ? ເພາະໄມ້ຈິ້ມຟັນລ່ວງຢູ່ຖະໜົນ ສຳນັກຂ່າວໄທເພິ່ນກະຂ່າວເນາະ ເລື່ອງດີເລື່ອງບໍ່ດີ ສຳນັກຂ່າວໄທເພິ່ນກະຂ່າວທັງນັ້ນເນາະ. ເພາະສະນັ້ນແລ້ວ ບ່າວຕົ້ນເຫັນ ບ່າວຕົ້ນກໍຄິດວ່າ ໂອ້ ປະເທດໄທນີ້ເປັນປະເທດທີ່ວຸ່ນວາຍ ເປັນປະເທດທີ່ບໍ່ສະຫງົບເນາະ ແຕ່ບ່າວຕົ້ນຍັງທັນໄດ້ເຂົ້າມາປະເທດໄທ ຄິດວ່າແບບນັ້ນເນາະ. ພໍເຂົ້າມາແລ້ວເຖິງຈະໄດ້ຮູ້ທຸກຄົນ ພໍໃຫຍ່ຂຶ້ນມາ ພໍອາຍຸຫຼາຍຂຶ້ນມາ ແລ້ວກະພໍມີປະສົບການຂຶ້ນມາ ກໍເລີຍຮູ້ວ່າ ບໍ່ແມ່ນປະເທດໄທນີ້ເປັນປະເທດທີ່ວຸ່ນວາຍ ແຕ່ເປັນປະເທດທີ່ສະຫງົບ. ແຕ່ວ່າປະເທດໄທທຸກສິ່ງທຸກຢ່າງຕ້ອງໂປ່ງໃສ ຕ້ອງຊັດເຈນ ຊົ່ວກໍໃຫ້ຄົນຮູ້ ດີກໍໃຫ້ຄົນຮູ້ ຊົ່ວກໍໃຫ້ຄົນຮູ້ ເພື່ອເອົາມາປັບປຸງແລ້ວກໍແກ້ໄຂເນາະ. ບໍ່ຄືບາງປະເທດເນາະ ບໍ່ຄືບາງປະເທດ ບາງປະເທດນີ້ສະເໜີຂ່າວແຕ່ດອກໄມ້ ສິ່ງເນົ່າໆເໝັນໆ ອຸບໄວ້. ບ່າວຕົ້ນສັງເກດເຫັນເວລາສຳນັກຂ່າວບາງປະເທດໄລຟ໌ສົດ ຄົນເບິ່ງຢູ່ສີ່ຄົນ ຄົນເບິ່ງຢູ່ສີ່ຄົນ. ເບິ່ງສຳນັກຂ່າວຂອງໄທ ຄົນຕິດຕາມເປັນ 10 ລ້ານ ຊ່ອງໆໜຶ່ງ. ນີ້ລະຄືມັນແຕກຕ່າງ ມັນແຕກຕ່າງກັນເນາະ. ໜຸ່ມລາວຄົນນີ້ເພິ່ນອາດຊິບໍ່ເຄີຍມາໄທເນາະ ເພິ່ນວ່ານິໄສຄົນໄທນີ້ອັນຕະພານ ຄົນທີ່ມາທຳງານໃນປະເທດໄທກະບໍ່ໃຫ້ເອົານິໄສຂອງຄົນໄທໄປໃຊ້ຢູ່ບ້ານເຮົາ ນິໄສນັກເລງ ນິໄສອັນຕະພານ. ບ່າວຕົ້ນຊິມາແຍກແຍະລະຫວ່າງນິໄສໃນສັງຄົມປັດຈຸບັນ ລະຫວ່າງໄທກັບລາວເນາະ. ບ່າວຕົ້ນຂໍອະນຸຍາດເວົ້າເຖິງປະເທດໄທກ່ອນ. ປະເທດໄທເນາະ ເປັນສັງຄົມແບບໃດ? ປະເທດໄທເປັນສັງຄົມທີ່ມີລະບຽບວິໄນ ເນາະ ສຳລັບບ່າວຕົ້ນທີ່ອາໄສຢູ່ນີ້. ມີລະບຽບວິໄນແບບໃດ? ມີລະບຽບວິໄນໃຫ້ກຽດເຊິ່ງກັນແລະກັນ. ຄ່ຳມາເນາະ ຢູ່ໃນໝູ່ບ້ານບ່ອນບ່າວຕົ້ນຢູ່ນີ້ ສຽງເພງ ສຽງຄົນເມົາ ລະແມ່ນຊິບໍ່ມີ. ບ້ານຢູ່ໃກ້ກັນ ຮົ້ວຕິດກັນ ແຕ່ວ່າໃຫ້ກຽດເຊິ່ງກັນແລະກັນ. ບໍ່ເປີດສຽງເພງດັງ ບໍ່ຄຸຍສຽງດັງ ບໍ່ກິນເຫຼົ້າດຶກດື່ນທ່ຽງຄືນ. ເວລາຂຶ້ນລົດເມ ເວລາຊື້ຂອງ ຄົນໄທເພິ່ນຊິຕໍ່ຄິວກັນ ໃຫ້ກຽດ ຄົນມາກ່ອນໄດ້ກ່ອນ ຄົນມາຫຼັງໄດ້ຫຼັງ ໃຫ້ກຽດ ບໍ່ໄດ້ຍາດ ບໍ່ໄດ້ແຍ່ງກັນ. ເວລາຄົນໄທໄປຊື້ເບຍ ຫຼືວ່າຊື້ເຫຼົ້າ ເພິ່ນຊິໃສ່ຖົງດຳ ເພິ່ນຊິເອົາຂວດເບຍໃສ່ຖົງດຳ. ຮ້ານຕ້ອງເອົາຂວດເບຍ ຫຼືວ່າຂວດເຫຼົ້າໃສ່ຖົງດຳ ເພື່ອໄມ່ໃຫ້ເດັກເຫັນ ຫຼືວ່າເພື່ອບໍ່ໃຫ້ຈະແຈ້ງເກີນໄປເນາະ. ຫ້າມຂາຍເຫຼົ້າ ຂາຍເບຍ ຂາຍບຸຫຼີ່ ໃຫ້ເດັກອາຍຸຕ່ຳກວ່າ 18 ປີ. ນີ້ຄືສັງຄົມຄົນໄທເນາະ. ນີ້ຄືສັງຄົມຄົນໄທ. ຄົນໄທເປັນຄົນທີ່ມັກຊ່ອຍເຫຼືອແບ່ງປັນ. ສັງເກດເຫັນຢູ່ຕາມໝູ່ບ້ານ ຢູ່ຕາມທ້ອງຖະໜົນ ຄົນໄທເພິ່ນຊິແຈກເຂົ້າກ່ອງ ແຈກເຂົ້າກ່ອງ ບໍ່ວ່າແຕ່ຄົນລາວ ຄົນພະມ້າ ຄົນຂະເໝນ ກໍກິນໄດ້ທຸກຄົນ ກິນໄດ້. ນິໄສຄົນໄທ ເວລາເຮົາໄປຕິດຕໍ່ຂ້າລາຊະການ ຫຼືວ່າໄປໂຮງພະຍາບານ ເພິ່ນຊິເວົ້າດີເນາະ. ຄືບ່າວຕົ້ນໄປແຈ້ງເກີດລູກສາວບ່າວຕົ້ນມື້ວານນີ້ ເພິ່ນເວົ້າດີທຸກຄົນ ຄັ້ງແລກໃນການແຈ້ງເກີດ ບໍ່ໄດ້ເສຍເງິນຈັກບາດ ບໍ່ໄດ້ເຫັນແກ່ເງິນ. ນີ້ຄືສັງຄົມໄທ. ນີ້ຄືສັງຄົມໄທ. ເດັກນ້ອຍອາຍຸບໍ່ຮອດ 18 ປີ ບໍ່ກິນເຫຼົ້າ ບໍ່ດື່ມເບຍແບບຈະແຈ້ງ, ແຕ່ອາດຊິມີບາງຄົນລັກດື່ມເນາະ, ອາດຊິມີບາງຄົນລັກດື່ມເລັກໆນ້ອຍໆ. ຈັດງານຫຍັງຢູ່ໃນວັດ ຢູ່ໃນໂຮງຮຽນ ປະເທດໄທປອດແອລກໍຮໍ. ນີ້ຄືສັງຄົມ ດີບໍ່ ຫຼືວ່າບໍ່ດີທຸກຄົນ? ນີ້ຄືຄ່າວໆເນາະທຸກຄົນ, ນີ້ຄືຄ່າວໆທີ່ບ່າວຕົ້ນເອີ່ຍມາໃນສັງຄົມໄທ. ທຸກຄົນວ່າດີບໍ່? ບ່າວຕົ້ນວ່າສຸດຍອດເລີຍເນາະ. ສະຖານທີ່ການສຶກສາ ຫຼືວ່າວັດ ຫ້າມຂາຍບຸຫຼີ່ ຫຼືວ່າແອລກໍຮໍເນາະ. ນີ້ຄືສັງຄົມໄທ. ມາຟັງສັງຄົມລາວນຳກັນທຸກຄົນ, ບາດນີ້ມາຟັງສັງຄົມລາວນຳກັນ. ເດັກນ້ອຍອາຍຸຍັງບໍ່ຮອດ 18 ປີ ສາມາດຊື້ເຫຼົ້າ ຊື້ເບຍ ຊື້ບຸຫຼີ່ໄດ້. ກົດໝາຍຫ້າມ ແຕ່ວ່າບໍ່ປະຕິບັດ. ເວລາວັນເກີດລູກ ວັນເກີດຫຼານ ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ຫຼືວ່າພໍ່ແມ່ປ້າລຸງ ຊິດື່ມເຫຼົ້າດື່ມເບຍໃຫ້ເດັກນ້ອຍເຫັນເຕັມ. ເດັກນ້ອຍນັ່ງລ້ອມວົງ ຜູ້ໃຫຍ່ກິນເຫຼົ້າກິນເບຍ, ບາງຄົນອຸ້ມລູກກິນເບຍ. ເດັກນ້ອຍອາຍຸຍັງບໍ່ຮອດ 15 ປີ ເຕັ້ນລຳ ກິນເຫຼົ້າກິນເບຍແລ້ວ. ສະໄໝທຸກມື້ນີ້ ຫາເງິນຍັງບໍ່ເປັນຊ້ຳ ກິນເຫຼົ້າກິນເບຍແລ້ວ ໃນສັງຄົມລາວ. ວັດ ຫຼືວ່າສະຖານທີ່ການສຶກສາ ວັດສາມາດຂາຍເຫຼົ້າຂາຍເບຍໄດ້ ເວລາຈັດງານບຸນຜ້າປ່າບໍ ບຸນກະຖິນບໍ. ຖ້າທຸກຄົນເຄີຍໄປທ່ຽວປະເທດລາວ ຄອມເມັນເບິ່ງວ່າເພິ່ນຂາຍເຫຼົ້າຂາຍເບຍບໍ່ເນາະ, ເພິ່ນຂາຍເຫຼົ້າຂາຍເບຍບໍ່? ສະຖານທີ່ການສຶກສາ ຫຼືວ່າໃກ້ສະຖານທີ່ການສຶກສາ ມີບ່ອນຂາຍເຫຼົ້າຂາຍເບຍບໍ່? ສັງຄົມແບບວ່າອວດລວຍ ຢູ່ໃນ ສປປ ລາວ ສັງຄົມອວດລວຍ. ສັງຄົມອວດລວຍ ສັງຄົມແບບຢ້ານລື່ນກັນ ເຫັນຄົນອື່ນລວຍບໍ່ໄດ້ ສັງຄົມແບບນີ້ ສັງຄົມອິດສາກັນ ຢູ່ໃນ ສປປ ລາວ. ອັນນີ້ຄືບ່າວຕົ້ນເວົ້າຄ່າວໆເນາະ ເວົ້າຄ່າວໆ. ເງິນທີ່ຫາມາໄດ້ ທຸ່ມໃສ່ເຫຼົ້າ ທຸ່ມໃສ່ເບຍ ເງິນທີ່ຫາມາໄດ້ 500 400 500 ທຸ່ມໃສ່ເຫຼົ້າໄຫຼເບຍ ບໍ່ໄດ້ວາງແຜນອະນາຄົດ. ບໍ່ມີຂາຍເຂົ້າຊື້ເຫຼົ້າຊື້ເບຍ, ບໍ່ມີຕິດໜີ້ຊື້ເຫຼົ້າຊື້ເບຍ. ບໍ່ໄດ້ແບບວ່າຄິດເຖິງອະນາຄົດຂ້າງໜ້າວ່າຊິຢູ່ຈັ່ງໃດກິນຈັ່ງໃດ. ນີ້ຄືສັງຄົມສ່ວນຫຼາຍຂອງ ສປປ ລາວ. ໂຕໃດດີກວ່າກັນກັບສັງຄົມໄທ? ໃຫ້ທຸກຄົນຕັດສິນ. ກໍຝາກບອກໄອ້ໜຸ່ມມະນຸດຖ້ຳຄົນນີ້ແດ່ວ່າ ສັງຄົມໄທ ຫຼາຍໆປະເທດຢາກເປັນແບບສັງຄົມໄທ, ສັງຄົມສາມັກຄີ, ສັງຄົມແບ່ງປັນ, ສັງຄົມເອື້ອເຟື້ອເຜື່ອແຜ່, ສັງຄົມທີ່ໃຫ້ກຽດຄົນແກ່, ສັງຄົມທີ່ໃຫ້ກຽດຜູ້ຍິງ, ສັງຄົມທີ່ໃຫ້ກຽດເດັກນ້ອຍ, ສັງຄົມທີ່ໃຫ້ການສຳຄັນກັບການສຶກສາເນາະ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິຝາກໄວ້ພຽງເທົ່ານີ້ເນາະ. ຄລິບໜ້າບ່າວຕົ້ນຊິອອກມາໂປ່ງໃສກວ່ານີ້ເນາະທຸກຄົນ. ສຳລັບຄລິບນີ້ກໍຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໆໄປທຸກຄົນເນາະ. ສຳລັບຄລິບນີ້ທຸກຄົນ, ບ່າວຕົ້ນ ແລະກະແຟນບ່າວຕົ້ນ, ລູກສາວບ່າວຕົ້ນ ກໍຊິຂໍລາພີ່ລານ້ອງໄປແລ້ວ. ສະຫວັດດີຄັບ.